ມື້ນີ້ໄດ້ມີໂອກາດແຈກນ້ຳຫວານໃຫ້ນ້ອງນ້ອຍ. ເຮົາຄິດວ່ານະ ທຸກຄົນຄວນມີ mindset ແບບນີ້ ແບບທີ່ວ່າ ບໍ່ວ່າເຮົາຈະປະສົບສຳເລັດໃນລະດັບໃດກໍຕາມແຕ່ບົນໂລກໃບນີ້ ສິ່ງໜຶ່ງທີ່ເຮົານັ້ນຄວນມີຢູ່ໃນ mindset ຂອງເຮົາ ນັ້ນຄືການມອບໃຫ້ແກ່ສັງຄົມ. ບໍ່ວ່າຈະເປັນການບໍລິຈາກ, ການແຈກ ຫຼື ການມອບອີ່ຫຍັງກໍຕາມແຕ່ທີ່ມັນເປັນສິ່ງທີ່ດີໆງາມໆ. ຢາກໃຫ້ພວກເຮົານັ້ນມີ mindset ແບບນີ້. ບໍ່ວ່າຈະຄ້າຂາຍ, ເຮັດທຸລະກິດໃດກໍຕາມແຕ່ເນາະ, ສິ່ງທີ່ເຮົາຕ້ອງເຂົ້າໃຈນັ້ນຄືການຄືນກຳໄລໃຫ້ແກ່ລູກຄ້າ ແລະກະມອບສິ່ງດີໆໃຫ້ແກ່ສັງຄົມ. ຄືຂ້າພະເຈົ້າເອງຕອນນີ້ກໍບໍ່ເຖິງຄຳວ່າປະສົບຜົນສຳເລັດດອກ, ແຕ່ປັດຈຸບັນນີ້ເຮົາກະໄດ້ມີການມອບໃຫ້ແກ່ສັງຄົມມາເລື້ອຍໆ, ອາດຈະບໍ່ແມ່ນຈຳນວນຫຼາຍ ແຕ່ວ່າມອບດ້ວຍໃຈ. ອັນທີ່ຈິງແລ້ວການມອບການໃຫ້ ມັນບໍ່ຈຳເປັນຕ້ອງຫຼວງຫຼາຍ, ມັນບໍ່ຈຳເປັນຕ້ອງມະຫາສານ, ຕ້ອງຍິ່ງໃຫຍ່. ຂໍແຕ່ວ່າເຮົາໃຫ້, ເຮົາມອບ, ເຮົາຄືນ, ເທົ່ານີ້ມັນກໍດີແລ້ວ. ຢາກໃຫ້ພວກເຮົານັ້ນເຂົ້າໃຈຂະບວນການເຫຼົ່ານີ້ ແລະ ຢາກໃຫ້ນ້ອງນ້ອຍເຍົາວະຊົນນັ້ນມີ mindset ທີ່ວ່າຮູ້ຈັກທີ່ຈະແບ່ງປັນຊ່ວຍເຫຼືອ, ເພາະວ່າມໍລະດົກຄວາມງາມຄວາມດີນັ້ນ ມັນຄວນຈະສືບທອດກັນໄປລຸ້ນສູ່ລຸ້ນ.